ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ. ຕອນເຊົ້າພີ່ນ້ອງ ສີດຢາ ພົ່ນຢາຄືເກົ່າພີ່ນ້ອງເອີຍ ຢູ່ສວນໝ່ອງຢູ່. ຫຼັງຈາກບໍ່ໄດ້ຄລິບໄປຫຼາຍມື້ແລ້ວເນາະພີ່ນ້ອງ ຫຼາຍມື້ຫຼາຍວັນແລ້ວບໍ່ໄດ້ຄລິບກໍໄດ້. ມື້ນີ້ພາພີ່ນ້ອງຊົມສວນຄືເກົ່າເດີພີ່ນ້ອງເດີ ຊົມສວນຄືເກົ່າເໝືອນເດີມ. ຊ່ວງນີ້ກະສີດຢາຂ້າຫຍ້າພີ່ນ້ອງເອີຍ ບໍ່ຄ່ອຍວ່າງ ໄລ່ສີດແຕ່ລະສວນເນາະ ເພື່ອຊິແລ້ວພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງສີດຢາຂ້າຫຍ້າກໍໄດ້. ແຕ່ວ່າແປງໝ່ອງຢູ່ນີ້ຢາຂ້າຫຍ້າເລີ່ມຕາຍແລ້ວໄດ໋ພີ່ນ້ອງ. ມື້ນີ້ສີດຢາພີ່ນ້ອງເອີຍ ສີດຢາທຸລຽນບັດທີນີ້ ສີດຢາຕົ້ນທຸລຽນບັດທີນີ້ ຫຼັງຈາກສີດຢາຂ້າຫຍ້າແລ້ວເນາະພີ່ນ້ອງ ກໍໄດ້ສີດຢາຕົ້ນທຸລຽນບັດທີນີ້ ສີດແຕ່ເຊົ້າແດ່ພີ່ນ້ອງເອີຍ ຄືເກົ່າເໝືອນເດີມພີ່ນ້ອງເອີຍ. ຄົນທຳງານສວນລຽນກໍໄດ້ ຮັກສາໄປນຳ ເປັນມືກ້ອງໄປນຳຄືເກົ່າເໝືອນເດີມພີ່ນ້ອງ. ໄດ້ຍອດໜຶ່ງແລ້ວພີ່ນ້ອງ ໄດ້ຍອດໜຶ່ງແລ້ວ ອາດບໍ່ແນ່ຍອດທີສອງຊິໄດ້ລົງຊານ. ລາກສາຍໄປນຳເດີພີ່ນ້ອງ ໄດ້ເປັນມືກ້ອງໄປນຳ. ເຫັນບໍ່ພີ່ນ້ອງ ຫຼັງຈາກຕັດລູກອອກເບິດນີ້ ໃບກໍຊິງາມຂຶ້ນແລ້ວເດ້ພີ່ນ້ອງເອີຍ ເຫຼືອມຂຶ້ນໂລດ. ຕອນນັ້ນເພາະວ່າຍອດຍັງບໍ່ອອກເນາະພີ່ນ້ອງ ເພາະວ່າຍັງຄາລູກຄາໝາກຢູ່ ໃບກໍບໍ່ເຫຼືອມບໍ່ໃສແລ້ວ ເພາະວ່າເຊົາໆ ພີ່ນ້ອງ ເພາະວ່າຍັງບໍ່ໄດ້ທັນລ້າງສານນະ ໃບກໍບໍ່ງາມເດ້ພີ່ນ້ອງເອີຍ ຕົ້ນທຸລຽນກໍໄດ້. ອັນນີ້ເຫັນບໍ່ພີ່ນ້ອງ ໃບຂຽວອຸກຂຽວເອົ້າຂຶ້ນມາເລີຍບັດທີນີ້. ເພາະວ່າຊ່ວງນີ້ເຮົາກໍທຳຍອດທຳໃບເນາະພີ່ນ້ອງ ທຳຍອດທຳໃບ ຍອດອອກມາຍອດໜຶ່ງແລ້ວພີ່ນ້ອງ ອອກຍອດໜຶ່ງແລ້ວ. ຍອດທີສອງ ຖ້າໄດ້ເວລາ ຫຼືວ່າໄດ້ເດືອນ ກໍຄືລົງສານເລີຍພີ່ນ້ອງເອີຍ. ອັນນີ້ເຮົາກໍໄດ້ຍອດໜຶ່ງ ຍອດທີໜຶ່ງ ແມ່ນເບິດແລ້ວພີ່ນ້ອງເອີຍ ທີ່ນີ້ຕົ້ນໃຫຍ່ນີ້ ອັນນັ້ນຕົ້ນໃຫຍ່ພີ່ນ້ອງ ແປງລຽນໃຫຍ່ ສີດຢູ່ນີ້ຄືແປງລຽນສາວເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງເອີຍ ທຳງານສວນທຸລຽນກໍຊິຢູ່ປະມານນີ້ແຫຼະ ແຕ່ວ່າເຫິງແລ້ວພີ່ນ້ອງເອີຍ ບໍ່ໄດ້ໃຫ້ພີ່ນ້ອງເບິ່ງເນາະ ເພາະວ່າເຮົາເຮັດງານໄປນຳ ແລ້ວກໍເຮັດຄລິບໄປນຳພີ່ນ້ອງເອີຍ ກໍເລີຍບໍ່ຄ່ອຍມີເວລາ. ແຕ່ມື້ນີ້ກໍຊິໃຫ້ເບິ່ງສ່ຳນີ້ກ່ອນເດີພີ່ນ້ອງເດີ ລາກສາຍກ່ອນ.